ສະບາຍດີ ມື້ນີ້ໄປເລາະຫຼິ້ນເລາະກິນຕາມອັດທະຍາໄສເນາະ ພາປ້າພອນ ພາອ້າຍນຸ່ຍ ພາກັນເລາະໄປກິນເຂົ້າປຽກເກົ້າລ້ຽວ ອອກຈາກເກົ້າລ້ຽວກໍພາກັນໄປອາເມຊອນ ບ່ອນປ້ຳນ້ຳມັນເນາະ ໄປເຕີມນ້ຳມັນ. ນ້ຳມັນມື້ນີ້ລົງເດີ ຜູ້ໃດຢາກໃສ່ກໍໄປໃສ່ ລິດໜຶ່ງມີແຕ່ 17,000 ກີບເນາະ. ນ້ຳມັນອັນນາກະຊວນມື້ນີ້ນະ ມັນລົງ ໄປໃສ່ໄວ້ໂລດ ເຂົາເຈົ້າວ່າມື້ອື່ນຊິຂຶ້ນ ມື້ນີ້ມັນລົງ 17,000 ກີບ. ມາກໍພາກັນມາຊື້ອາເມຊອນຈອກໜຶ່ງ ແລ້ວກະຊາຂຽວຈອກໜຶ່ງເນາະ. ແມ່ແກ້ວນີ້ກິນໄດ້ປະມານ 10 ກືນນີ້ແຫຼະ ກິນຫຼາຍກວ່ານີ້ກໍກິນບໍ່ໄດ້ເນາະ ເມົາ. ໂດຍ ກັບມາຮອດບ້ານ ທາງເຂົ້າບ້ານແມ່ແກ້ວນີ້ນະ ໂພນສະຫວາດເໜືອຮ່ອມໜຶ່ງນະ ເຂົາເຈົ້າຊິຂາຍປາ. ປານີ້ແມ່ນປາສະກາງເນາະ ປາຫຍັງກໍມີ ເຂົາເຈົ້າເອົາມາຂາຍຫັ້ນນະ. ເອົາມາແຕ່ນ້ຳຊອງເນາະ ປານີ້ບໍ່ແມ່ນປາໜ້າເຂື່ອນ ມັນຊິເປັນປາແບບອັນປານ້ຳໄຫຼຫັ້ນນະ. ເນື້ອມັນຊິແໜ້ນດີໆ ອັນນາ ຊື້ມາກິນຕະຫຼອດເນາະ. ມື້ນີ້ເຫັນມັນໜ້າແຊບ ແລ້ວກໍມັນຫຼາຍ ກໍເລີຍພາກັນຊື້ 4 ກິໂລ ກິໂລໜຶ່ງ 45,000 ກີບເນາະ. ຊື້ມາແລ້ວສອງເອື້ອຍນ້ອງກໍພາກັນມາຄົວ ປ້າພອນກັບແມ່ແກ້ວກໍພາກັນຄົວຈົນແລ້ວເນາະ 4 ກິໂລ ແລ້ວ ແລ້ວກໍມາລ້າງທຳຄວາມສະອາດມັນ ໃຫ້ມັນສະອາດ ລ້າງຫຼາຍໆນ້ຳເນາະ. ຄັນເຮົາບໍ່ຢາກໃຫ້ມັນຄາວ ເຮົາກໍລ້າງນ້ຳເກືອອີກ ມັນກໍບໍ່ຄາວເນາະ. ເພາະວ່າປາອັນນີ້ມັນກິນດີເດ້ ຄັນຖ້າເຮົາບໍ່ບັ້ງຫັ້ນ ມັນຊິມີກ້າງເນາະ. ຄັນເຮົາບັ້ງດີໆນີ້ ມັນກໍຊິບໍ່ມີກ້າງນະ. ມາທອດກິນກັບຕຳໝາກຖົ່ວນີ້ ໂອ້ຍ ແຊບເລີຍ. ຜູ້ໃດຢາກໄດ້ກໍມາຊື້ເອົາເດີ. ເຂົາເຈົ້າເອົາມາລະຫວ່າງຕອນເຊົ້າເນາະ 9 ໂມງ 10 ໂມງ ກັບຕອນແລງປະມານບ່າຍ 2 ໂມງ ທາງເຂົ້າບ້ານແມ່ແກ້ວນີ້ແຫຼະ. ຊື້ມາແລ້ວກະລ້າງສະອາດດີແລ້ວ ເຮົາກະເອົາມາໝັກເນາະ ໝັກເກືອ ແປ້ງນົວໃສ່ໜ້ອຍໜຶ່ງ ໝັກໄວ້ປະມານຊົ່ວໂມງໜຶ່ງ ແລ້ວເຮົາກະຈັ່ງມາເອົາໃສ່ຖົງໄວ້ເນາະ ເອົາໃສ່ຖົງເຂົ້າແຂງໄວ້ ເອົາໄວ້ກິນຫຼາຍມື້ເນາະ. ເພາະວ່າເຮົາເອືອບໄວ້ດີແລ້ວ ເຮົາກໍຊິເຮັດເປັນແຜ່ນເປັນແຜ່ນແບບນີ້ແຫຼະ ເຂົ້າແຂງໄວ້. ບັດຢາກກິນເຮົາກໍເອົາມາທອດ ໂອ້ຍ ແຊບ ກິນກັບຕຳໝາກຖົ່ວ ກິນກັບຕຳໝາກຫຸ່ງ. ຜູ້ໃດຢາກໄດ້ກໍມາຊື້ເອົາເດີ ຢູ່ທາງເຂົ້າບ້ານແມ່ແກ້ວ ໂດຍ.